ຂໍນອບນ້ອມແດ່ພະຜູ້ມີພະພາກເຈົ້າພະອົງນັ້ນ ຜູ້ໄກຈາກກິເລດ, ເປັນຜູ້ຕັດສະຮູ້ຊອບໄດ້ໂດຍພະອົງເອງ, ເປັນຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະ, ເປັນຜູ້ໄປແລ້ວດ້ວຍດີ, ເປັນຜູ້ຮູ້ໂລກຢ່າງແຈ່ມແຈ້ງ, ເປັນສາລະຖີ ຝຶກບຸລຸດທີ່ສົມຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ, ເປັນຄູຜູ້ສອນຂອງເທວະດາ ແລະ ມະນຸດທັງຫຼາຍ, ເປັນຜູ້ເບີກບານແລ້ວຈຳແນກທຳອອກສັ່ງສອນສັດ. ຄວາມກະຕັນຍູກະຕະເວທີ. ພິກຂຸທັງຫຼາຍ, ທ່ານທັງຫຼາຍ ຈົ່ງສຶກສາຢ່າງນີ້ວ່າ, ເຮົາຈະເປັນຄົນກະຕັນຍູ, ເຮົາຈະເປັນຄົນກະຕະເວທີ, ເຖິງອຸປະກາລະຈະມີພຽງເລັກນ້ອຍ ທີ່ບຸກຄົນອື່ນກະທຳແກ່ເຮົາ, ກໍຈະບໍ່ໃຫ້ເສື່ອມຫາຍໄປ. ພິກຂຸທັງຫຼາຍ, ທ່ານທັງຫຼາຍຈົ່ງສຶກສາໄວ້ຢ່າງນີ້ແລ. ພິກຂຸທັງຫຼາຍ, ທຳມະທານເລີດກວ່າທານທັງຫຼາຍ. ການສະແດງທຳເນືອງໆ ແກ່ບຸກຄົນຜູ້ຕ້ອງການ, ຜູ້ງ່ຽງໂສຕະລົງຟັງ, ນີ້ເລີດກວ່າການເວົ້າຖ້ອຍຄຳອັນເປັນທີ່ຮັກ. ການຊັກຊວນຄົນຜູ້ບໍ່ມີສັດທາ ໃຫ້ຕັ້ງໝັ້ນດຳລົງຢູ່ໃນສັດທາສຳປະທາ. ຊັກຊວນຜູ້ທຸສິນ ໃຫ້ຕັ້ງໝັ້ນດຳລົງຢູ່ໃນສີລະສຳປະທາ. ຊັກຊວນຜູ້ມີຄວາມຂີ້ຖີ່ ໃຫ້ຕັ້ງໝັ້ນດຳລົງຢູ່ໃນຈາຄະສຳປະທາ. ຊັກຊວນຜູ້ມີປັນຍາຊາມ ໃຫ້ຕັ້ງໝັ້ນດຳລົງຢູ່ໃນປັນຍາສຳປະທາ. ນີ້ເລີດກວ່າການປະພຶດປະໂຫຍດທັງຫຼາຍແລ. ບຸກຄົນທຳກຳໃດດ້ວຍກາຍ, ດ້ວຍວາຈາ, ດ້ວຍໃຈ, ກຳນັ້ນແຫຼະເປັນຂອງຂອງເຂົາ ແລະ ເຂົາຍ່ອມພາເອົາກຳນັ້ນໄປ. ອີກຢ່າງໜຶ່ງ, ກຳນັ້ນຍ່ອມຕິດຕາມເຂົາໄປ ເໝືອນດັ່ງເງົາຕິດຕາມຕົນສັນນັ້ນ. ເພາະເຫດນັ້ນ, ບຸກຄົນຄວນກະທຳກຳດີ, ສັ່ງສົມໄວ້ສຳລັບພົບໜ້າ. ບຸນທັງຫຼາຍຍ່ອມເປັນທີ່ເພິ່ງຂອງສັດທັງຫຼາຍໃນໂລກໜ້າ. ເຮົາໃນຖານະບຸກຄົນທີ່ໄດ້ຮັບການລ້ຽງດູຈາກມານດາບິດາ ທີ່ທ່ານໃຫ້ຊີວິດເຮົາມາ. ທ່ານຄືບຸບພະກາລີທີ່ມີພະຄຸນຢ່າງຍິ່ງ. ເຮົາໃນຖານະບຸດກໍຄວນເປັນຄົນກະຕັນຍູ ຮູ້ຄຸນຂອງທ່ານ ແລະ ມີກະຕະເວທີຕອບແທນຄຸນຂອງທ່ານໃຫ້ໄດ້. ພະຕະຖາຄົດ ອະລະຫັນຕະສຳມາສຳພຸດທະ ຊົງຕັດວ່າ ຄວາມກະຕັນຍູກະຕະເວທີ ເປັນພູມຂອງຄົນດີ, ສັດຕະບຸລຸດ ເຂົາມີຄວາມກະຕັນຍູກະຕະເວທີ. ຄວາມກະຕັນຍູກະຕະເວທີນີ້ ສັດຕະບຸລຸດທັງຫຼາຍສັນລະເສີນ. ກໍບຸກຄົນໃດເປັນຄົນກະຕັນຍູກະຕະເວທີ, ຍ່ອມເປັນບຸກຄົນທີ່ປະເສີດ ຫາໄດ້ຍາກໃນໂລກແລ. ການຮູ້ບຸນຄຸນ ແລະ ການຕອບແທນຄຸນຂອງທານ ບໍ່ພຽງແຕ່ມານດາບິດາ ຜູ້ມີອຸປະກາລະ, ແຕ່ບຸກຄົນໃດກໍຕາມທີ່ເຂົາເປັນບຸບພະກາລີ ມີອຸປະກາລະຕໍ່ເຮົາ, ເຄີຍເປັນຜູ້ໃຫ້ການຊ່ວຍເຫຼືອ, ສະໜັບສະໜູນ, ເຄີຍແນະນຳ, ສັ່ງສອນ, ທ່ານເຫຼົ່ານັ້ນຄືບຸບພະກາລີຊົນ. ພະພຸດທະເຈົ້າ ພະອົງຊົງສອນພິກຂຸທັງຫຼາຍໃຫ້ສຶກສາສະເໝີວ່າ ເຮົາຈະເປັນຄົນກະຕັນຍູ, ເຮົາຈະເປັນຄົນກະຕະເວທີ ເຖິງອຸປະກາລະຈະມີພຽງເລັກນ້ອຍ ທີ່ບຸກຄົນອື່ນກະທຳແກ່ເຮົາ ກໍຈະບໍ່ໃຫ້ເສື່ອມຫາຍໄປ. ເພາະເຫດນັ້ນ, ເຮົາຈົ່ງຄິດສະເໝີວ່າ ເຮົາຈະເປັນຄົນກະຕັນຍູ ກະຕະເວທີຕໍ່ບຸບພະກາລີຊົນທັງຫຼາຍ, ເຖິງອຸປະກາລະຈະມີພຽງເລັກນ້ອຍ ທີ່ທ່ານເຄີຍທຳແກ່ເຮົາ ກໍຈະບໍ່ໃຫ້ເສື່ອມຫາຍໄປ. ດ້ວຍຄວາມສັດທາໃນຕະຖາຄົດ. ຄວາມກະຕັນຍູກະຕະເວທີ ເປັນລັດຕະນະທີ່ຫາໄດ້ຍາກໃນໂລກ. ເຈົ້າລິດສະວີທັງຫຼາຍ, ການປາກົດແຫ່ງລັດຕະນະຫ້າປະການ ເປັນສິ່ງທີ່ຫາໄດ້ຍາກໃນໂລກ. ລັດຕະນະຫ້າປະການເປັນແນວໃດ? ຄື ການປາກົດຂອງຕະຖາຄົດ ອະລະຫັນຕະສຳມາສຳພຸດທະເຈົ້າ, ບຸກຄົນຜູ້ສະແດງທຳວິໄນທີ່ຕະຖາຄົດປະກາດແລ້ວ, ບຸກຄົນຜູ້ຮູ້ແຈ້ງທຳວິໄນທີ່ຕະຖາຄົດປະກາດແລ້ວ, ບຸກຄົນຜູ້ຮູ້ແຈ້ງທຳວິໄນທີ່ຕະຖາຄົດປະກາດແລ້ວ ອັນຜູ້ອື່ນສະແດງແລ້ວ, ປະຕິບັດທຳສົມຄວນແກ່ທຳ. ຄວາມເປັນຄົນກະຕັນຍູກະຕະເວທີ. ເຈົ້າລິດສະວີທັງຫຼາຍ, ການປາກົດແຫ່ງລັດຕະນະຫ້າປະການນີ້ແລ ເປັນສິ່ງທີ່ຫາໄດ້ຍາກໃນໂລກ. ບຸກຄົນທີ່ຫາໄດ້ຍາກໃນໂລກ. ພິກຂຸທັງຫຼາຍ, ບຸກຄົນສອງຈຳພວກນີ້ຫາໄດ້ຍາກໃນໂລກ. ສອງຈຳພວກເປັນແນວໃດ? ຄື ບຸບພະກາລີບຸກຄົນໜຶ່ງ, ກະຕັນຍູກະຕະເວທີບຸກຄົນໜຶ່ງ. ສັດຕະບຸລຸດຍ່ອມເປັນຄົນກະຕັນຍູກະຕະເວທີ. ກໍຄວາມກະຕັນຍູກະຕະເວທີນີ້ ສັດຕະບຸລຸດທັງຫຼາຍສັນລະເສີນແລ. ພູມຂອງອະສັດຕະບຸລຸດ ແລະ ພູມຂອງສັດຕະບຸລຸດ. ພິກຂຸທັງຫຼາຍ, ເຮົາຈະສະແດງພູມຂອງອະສັດຕະບຸລຸດ ແລະ ສັດຕະບຸລຸດ ແກ່ທ່ານທັງຫຼາຍ. ທ່ານທັງຫຼາຍຈົ່ງຟັງ, ຈົ່ງໃສ່ໃຈໃຫ້ດີ, ເຮົາຈະກ່າວ. ພິກຂຸທັງຫຼາຍ, ພູມຂອງອະສັດຕະບຸລຸດເປັນແນວໃດ? ຄື ອະສັດຕະບຸລຸດຍ່ອມເປັນຄົນອະກະຕັນຍູ ອະກະຕະເວທີ. ກໍຄວາມເປັນຄົນອະກະຕັນຍູ ອະກະຕະເວທີນີ້ ອະສັດຕະບຸລຸດທັງຫຼາຍສັນລະເສີນ. ພິກຂຸທັງຫຼາຍ, ຄວາມເປັນຄົນອະກະຕັນຍູ ອະກະຕະເວທີນີ້ ເປັນພູມຂອງອະສັດຕະບຸລຸດທັງສິ້ນ. ພິກຂຸທັງຫຼາຍ, ສ່ວນສັດຕະບຸລຸດຍ່ອມເປັນຄົນກະຕັນຍູກະຕະເວທີ. ກໍຄວາມກະຕັນຍູກະຕະເວທີນີ້ ສັດຕະບຸລຸດທັງຫຼາຍສັນລະເສີນ. ພິກຂຸທັງຫຼາຍ, ຄວາມເປັນຄົນກະຕັນຍູກະຕະເວທີນີ້ ເປັນພູມຂອງສັດຕະບຸລຸດແລ. ເຮົາຈະເປັນຄົນກະຕັນຍູ, ເຮົາຈະເປັນຄົນກະຕະເວທີ ເຖິງອຸປະກາລະຈະມີພຽງເລັກນ້ອຍ ທີ່ບຸກຄົນອື່ນກະທຳແກ່ເຮົາ ຈະບໍ່ເສື່ອມຫາຍໄປ. ຈົ່ງເປັນຄົນກະຕັນຍູກະຕະເວທີ ເຖິງອຸປະກາລະຈະມີພຽງເລັກນ້ອຍ ທີ່ບຸກຄົນອື່ນກະທຳແກ່ເຮົາ ກໍຈະບໍ່ໃຫ້ເສື່ອມຫາຍໄປ. ໃນສະໄໝທີ່ພະຜູ້ມີພະພາກເຈົ້າປະທັບຢູ່ທີ່ວັດເຊຕະວັນ ອາຮາມຂອງທ່ານບິນດິກະເສດຖີ, ພະຜູ້ມີພະພາກເຈົ້າໄດ້ຕັດກັບພິກຂຸທັງຫຼາຍວ່າ, ພິກຂຸທັງຫຼາຍ, ພວກທ່ານໄດ້ຟັງເລື່ອງຂອງໝາຈອກທີ່ຢູ່ໃນປັດຈຸບັນສະໄໝແຫ່ງລາຕີແລ້ວຫຼືຍັງ? ພິກຂຸທັງຫຼາຍກາບທູນວ່າ, ໄດ້ຟັງແລ້ວຂ້ານ້ອຍ. ພິກຂຸທັງຫຼາຍ, ຄວາມກະຕັນຍູບາງຢ່າງ, ຄວາມກະຕະເວທີບາງຢ່າງ ຍ່ອມມີໃນໝາຈອກເຖົ້າຕົວນັ້ນ. ແຕ່ຄວາມກະຕັນຍູບາງຢ່າງ, ຄວາມກະຕະເວທີບາງຢ່າງ ຍັງບໍ່ມີໃນພິກຂຸບາງຮູບ ຜູ້ປະຕິຍານຕົນວ່າ ເປັນສັກກະຍະບຸດນີ້ເລີຍ. ເພາະເຫດນັ້ນ, ທ່ານທັງຫຼາຍຈົ່ງສຶກສາຢ່າງນີ້ວ່າ, ເຮົາຈະເປັນຄົນກະຕັນຍູ, ເຮົາຈະເປັນຄົນກະຕະເວທີ, ເຖິງອຸປະກາລະຈະມີພຽງເລັກນ້ອຍ ທີ່ບຸກຄົນອື່ນກະທຳແກ່ເຮົາ ຈະບໍ່ເສື່ອມຫາຍໄປ. ພິກຂຸທັງຫຼາຍ, ທ່ານທັງຫຼາຍຈົ່ງສຶກສາໄວ້ຢ່າງນີ້ແລ. ສັດຕະບຸລຸດຍ່ອມມີຄວາມກະຕັນຍູກະຕະເວທີ. ສະໄໝໜຶ່ງ, ພາມຄົນໜຶ່ງເຂົ້າໄປຫາພິກຂຸທັງຫຼາຍ ແລ້ວຂໍບັນພະຊາ. ພິກຂຸທັງຫຼາຍບໍ່ປາດຖະໜາຈະໃຫ້ທ່ານບັນພະຊາ. ເມື່ອທ່ານບໍ່ໄດ້ບັນພະຊາໃນສຳນັກຂອງພິກຂຸ, ຈຶ່ງໄດ້ສູບຜອມເສົ້າໝອງ, ມີຜິວພັນລາເຫຼືອງ, ຕົນຕົວເຕັມໄປດ້ວຍເສັ້ນເອັນ. ພະຜູ້ມີພະພາກມອງເຫັນພາມຄົນນັ້ນສູບຜອມເສົ້າໝອງ, ມີຜິວພັນລາເຫຼືອງ, ຕົນຕົວເຕັມໄປດ້ວຍເສັ້ນເອັນ, ຈຶ່ງໄດ້ຕັດຖາມພິກຂຸທັງຫຼາຍວ່າ, ພິກຂຸທັງຫຼາຍ, ເຫດໃດພາມນັ້ນຈຶ່ງໄດ້ສູບຜອມເສົ້າໝອງ, ມີຜິວພັນລາເຫຼືອງ, ຕົນຕົວເຕັມໄປດ້ວຍເສັ້ນເອັນຢ່າງນັ້ນ? ພິກຂຸທັງຫຼາຍກາບທູນວ່າ, ເພາະພາມນັ້ນເຂົ້າໄປຫາພິກຂຸທັງຫຼາຍ ແລ້ວຂໍບັນພະຊາ. ພິກຂຸທັງຫຼາຍບໍ່ປາດຖະໜາຈະໃຫ້ທ່ານບັນພະຊາ. ເມື່ອທ່ານບໍ່ໄດ້ບັນພະຊາໃນສຳນັກຂອງພິກຂຸ, ຈຶ່ງໄດ້ຊູບຜອມ, ເສົ້າໝອງ, ມີຜິວພັນຫຼ້າເຫຼືອງ, ຕົນຕົວເຕັມໄປດ້ວຍເສັ້ນເອັນຢ່າງນັ້ນຂ້ານ້ອຍ. ພິກຂຸທັງຫຼາຍ, ໃຜລະນຶກເຖິງບຸນຄຸນຂອງພາມຄົນນັ້ນໄດ້ແດ່? ເມື່ອພະອົງຊົງຕັດຖາມຢ່າງນີ້ແລ້ວ, ທ່ານພະສາລີບຸດໄດ້ທູນຄຳນີ້ຕໍ່ພະຜູ້ມີພະພາກເຈົ້າວ່າ, ຂ້ານ້ອຍລະນຶກເຖິງບຸນຄຸນຂອງພາມນັ້ນໄດ້ຢູ່ຂ້ານ້ອຍ. ດູຣາສາລີບຸດ, ທ່ານລະນຶກເຖິງບຸນຄຸນຂອງພາມນັ້ນໄດ້ຢ່າງໃດແດ່? ໂດຍຂ້ານ້ອຍ, ເມື່ອຂ້ານ້ອຍທ່ຽວບິນທະບາດທີ່ພະນະຄອນລາຊະຄຶນີ້, ພາມຄົນນັ້ນໄດ້ສັ່ງໃຫ້ຖວາຍອາຫານໜຶ່ງທັບພີ ໜຶ່ງຈອງ. ຂ້ານ້ອຍລະນຶກເຖິງບຸນຄຸນຂອງພາມນັ້ນໄດ້ເທົ່ານີ້ແຫຼະຂ້ານ້ອຍ. ດີລະ, ດີລະ, ສາລີບຸດ. ຄວາມຈິງ, ສັດຕະບຸລຸດທັງຫຼາຍ ເປັນຄົນກະຕັນຍູກະຕະເວທີ. ສາລີບຸດ, ຖ້າເຊັ່ນນັ້ນ, ທ່ານຈົ່ງໃຫ້ພາມຄົນນັ້ນບັນພະຊາອຸປະສົມບົດເຖີດ. ກາຍທຸຈະລິດ, ວາຈີທຸຈະລິດ, ມະໂນທຸຈະລິດ, ຄວາມເປັນຄົນອະກະຕັນຍູ, ອະກະຕະເວທີ, ຍ່ອມໄປສູ່ນະລົກ ເໝືອນຖືກນຳມາໂຍນລົງ. ຄົນມີຄວາມອະກະຕັນຍູ, ອະກະຕະເວທີ ເປັນເຫດໄປສູ່ນະລົກ ເໝືອນຖືກນຳມາໂຍນລົງ. ພິກຂຸທັງຫຼາຍ, ບຸກຄົນຜູ້ປະກອບດ້ວຍທຳສີ່ປະການ ເໝືອນຖືກນຳມາໂຍນລົງໃນນະລົກ. ສີ່ປະການເປັນແນວໃດ? ຄື ກາຍທຸຈະລິດໜຶ່ງ, ວາຈີທຸຈະລິດໜຶ່ງ, ມະໂນທຸຈະລິດໜຶ່ງ, ຄວາມເປັນຄົນອະກະຕັນຍູ, ອະກະຕະເວທີໜຶ່ງ. ພິກຂຸທັງຫຼາຍ, ບຸກຄົນຜູ້ປະກອບດ້ວຍທຳສີ່ປະການນີ້ແລ ເໝືອນຖືກນຳມາໂຍນລົງໃນນະລົກ. ພິກຂຸທັງຫຼາຍ, ບຸກຄົນຜູ້ປະກອບດ້ວຍທຳສີ່ປະການ ເໝືອນຖືກເຊີນມາປະດິດສະຖານໃນສະຫວັນ. ສີ່ປະການເປັນແນວໃດ? ຄື ກາຍສຸຈະລິດໜຶ່ງ, ວາຈີສຸຈະລິດໜຶ່ງ, ມະໂນສຸຈະລິດໜຶ່ງ, ຄວາມເປັນຄົນກະຕັນຍູກະຕະເວທີໜຶ່ງ. ພິກຂຸທັງຫຼາຍ, ບຸກຄົນຜູ້ປະກອບດ້ວຍທຳສີ່ປະການນີ້ແລ ເໝືອນຖືກເຊີນມາປະດິດສະຖານໄວ້ໃນສະຫວັນແລ. ຄົນພານຜູ້ບໍ່ສະຫຼາດ ເປັນອະສັດບຸລຸດ ຍ່ອມບໍລິຫານຕົນໃຫ້ຖືກກຳຈັດ, ຖືກທຳລາຍ, ເປັນຜູ້ມີໂທດ, ວິນຍູຊົນກໍຕິຕຽນ ແລະ ຍ່ອມປະສົບກັບກຳອັນບໍ່ເປັນບຸນຢ່າງຫຼວງຫຼາຍ. ຄົນພານຜູ້ບໍ່ສະຫຼາດ ເປັນຄົນອະກະຕັນຍູອະກະຕະເວທີ ຍ່ອມບໍລິຫານຕົນໃຫ້ຖືກກຳຈັດ. ພິກຂຸທັງຫຼາຍ, ຄົນພານຜູ້ບໍ່ສະຫຼາດ ເປັນອະສັບບຸລຸດ ປະກອບດ້ວຍທຳສີ່ປະການ ຍ່ອມບໍລິຫານຕົນໃຫ້ຖືກກຳຈັດ, ຖືກທຳລາຍ, ເປັນຜູ້ມີໂທດ, ວິນຍູຊົນກໍຕິຕຽນ ແລະ ຍ່ອມປະສົບກຳອັນບໍ່ເປັນບຸນຢ່າງຫຼວງຫຼາຍ. ທຳສີ່ປະການເປັນແນວໃດ? ຄື ກາຍທຸຈະລິດໜຶ່ງ, ວາຈີທຸຈະລິດໜຶ່ງ, ມະໂນທຸຈະລິດໜຶ່ງ. ຄວາມເປັນຄົນອະກະຕັນຍູອະກະຕະເວທີໜຶ່ງ. ພິກຂຸທັງຫຼາຍ, ຄົນພານຜູ້ບໍ່ສະຫຼາດ ເປັນອະສັບບຸລຸດ ປະກອບດ້ວຍທຳສີ່ປະການນີ້ແລ ຍ່ອມບໍລິຫານຕົນໃຫ້ຖືກກຳຈັດ, ຖືກທຳລາຍ, ເປັນຜູ້ມີໂທດ, ວິນຍູຊົນກໍຕິຕຽນ ແລະ ຍ່ອມປະສົບກຳອັນບໍ່ເປັນບຸນຢ່າງຫຼວງຫຼາຍ. ພິກຂຸທັງຫຼາຍ, ບັນດິດຜູ້ທີ່ສະຫຼາດ ເປັນສັບບຸລຸດ ປະກອບດ້ວຍທຳສີ່ປະການ ຍ່ອມບໍ່ບໍລິຫານຕົນໃຫ້ຖືກກຳຈັດ, ບໍ່ຖືກທຳລາຍ, ເປັນຜູ້ບໍ່ມີໂທດ, ວິນຍູຊົນກໍສັນລະເສີນ ແລະ ຍ່ອມປະສົບກັບບຸນເປັນອັນຫຼາຍ. ທຳສີ່ປະການເປັນແນວໃດ? ຄື ກາຍສຸຈະລິດໜຶ່ງ, ວາຈີສຸຈະລິດໜຶ່ງ, ມະໂນສຸຈະລິດໜຶ່ງ, ຄວາມເປັນຄົນກະຕັນຍູກະຕະເວທີໜຶ່ງ. ພິກຂຸທັງຫຼາຍ, ບັນດິດຜູ້ທີ່ສະຫຼາດ ເປັນສັບບຸລຸດ ປະກອບດ້ວຍທຳສີ່ປະການນີ້ແລ ຍ່ອມບໍ່ບໍລິຫານຕົນໃຫ້ຖືກກຳຈັດ, ບໍ່ຖືກທຳລາຍ, ເປັນຜູ້ບໍ່ມີໂທດ, ວິນຍູຊົນກໍສັນລະເສີນ ແລະ ຍ່ອມປະສົບບຸນເປັນອັນຫຼາຍ. ບຸດທີ່ເປັນສັບບຸລຸດ ຜູ້ສະຫງົບ ມີກະຕັນຍູກະຕະເວທີ, ເມື່ອລະນຶກເຖິງບຸບປະຄຸນຂອງທານ, ຈຶ່ງລ້ຽງດູມານດາບິດາ, ກະທຳກິດແທນທານ, ເຊື່ອຟັງໂອວາດ, ລ້ຽງສະໜອງພະຄຸນທານ, ສົມດັ່ງທີ່ທານເປັນບຸບພະກາລີ, ດຳລົງວົງຕະກູນ. ບຸດຜູ້ມີສັດທາ ສົມບູນດ້ວຍສິນ ຍ່ອມເປັນທີ່ສັນລະເສີນທົ່ວໄປ.